ະບາຍດີ ຈະມາສາທິດວິທີໃຊ້ໂຕໂປຣເຈັກເຕີເນາະ. ອັນນີ້ແມ່ນເວລາເຮົາແກະກ່ອງອອກມາຈະໄດ້ເຄື່ອງປະມານນີ້ເນາະ. ນີ້ເຮົາກໍຈະເອົາໃສ່ເທິງນີ້ເລີຍເນາະ. ໃສ່ຂາໂຕະເນາະ. ນີ້ແມ່ນຫົວທາງຫຼັງໂປຣເຈັກເຕີເນາະ. ເວລາຈະໃຊ້ງານໃຫ້ດຶງໂຕນີ້ອອກເນາະ ເພື່ອໃຫ້ຖ່ານມັນທຳງານໄດ້ເນາະ. ເພາະເຮົາຂັນໄວ້ເພື່ອບໍ່ໃຫ້ຖ່ານມັນທຳງານ ຖ່ານແບັດເຕີຣີຈຶ່ງບໍ່ເສື່ອມເນາະ. ແລ້ວບາດນີ້ ໂຕນີ້ມັນກົດເປີດເນາະ ມັນກໍຈະຮຸ່ງປະມານນັ້ນເນາະ. ຕອນນີ້ເຮົາເລືອກຫົວເນາະ ຈະມີຮູບສັດຕ່າງໆທີ່ເຮົາຢາກໄດ້ ໃສ່ນີ້ເນາະ ແລ້ວກໍມາຊຸບໃສ່ນີ້ເລີຍ ແລ້ວກໍກົດເປີດ. ແນະນຳໃຫ້ຢູ່ບ່ອນມີແສງໜ້ອຍໜ້ອຍໜຶ່ງເນາະ ບ່ອນທີ່ມືດ ເພື່ອໃຫ້ໂຕນີ້ເຫັນແຈ້ງຂຶ້ນເນາະ. ຈະປະມານນີ້ເນາະ ຖ້າວ່າເບິ່ງໃກ້ໆເນາະ ແຕ່ຖ້າຢູ່ໃນຫ້ອງຈະພໍດີ.